ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ໃນຄລິບນີ້ທິບກະຢາກມານຳສະເໜີເລື່ອງລາວໜ້າສົນໃຈ ແລ້ວກະເປັນເລື່ອງລາວດີໆ ແລ້ວກະກະຖືວ່າເປັນສິ່ງທີ່ໃກ້ໂຕຂອງທິບ ເພາະວ່າທິບກະເຄີຍເຄື່ອນໄຫວໃນການຊ່ວຍເຫຼືອສັງຄົມ ເປັນຕົ້ນກະຄືຊ່ວຍໃນການບູລະນະສ້ອມແປງ ຫຼືວ່າສ້າງໂຮງຮຽນ. ແລ້ວກະໃນມຸມມອງ ຫຼືວ່າໃນຄລິບມື້ນີ້ ທິບກະຍັງມາສະເໜີມຸມມອງໃນດ້ານການສຶກສາ ເຊິ່ງໄດ້ຫຍິບຍົກມາຈາກຊ່ອງຕອກຕອກຊ່ອງໜຶ່ງ ທີ່ທິບກະໄດ້ຕິດຕາມເພິ່ນ ເປັນຂໍ້ມູນດີໆ ແລ້ວກະເປັນຄລິບດີໆ ທີ່ເພິ່ນໄດ້ນຳມາສະເໜີຈາກຜູ້ທີ່ວ່າປະສົບຄວາມສຳເລັດ ຫຼືວ່າຜ່ານປະສົບການມາ ເຊິ່ງທິບກະຖືວ່າເລື່ອງລາວນີ້ເປັນເລື່ອງລາວດີໆ. ມື້ນີ້ຖືວ່າໄດ້ມາແຕ່ງໂຕໃຫ້ພີ່ນ້ອງເບິ່ງແລ້ວເນາະ ຫຼັງຈາກທີ່ແບບທິບກະໄດ້ເຂົ້າສວນທຸກມື້ ເຮັດໄຮ່ເຮັດນາ ເຂົ້າປ່າຫາເຫັດ ບາງທີກະບໍ່ໄດ້ແຕ່ງໜ້າ ບາງທີແຕ່ງໜ້າຕອນກັບອອກມາຈາກປ່າ ກະມັນເປັນເລື່ອງໃໝ່ເດ້ພີ່ນ້ອງ ກະໄປຕາມສະພາບເນາະ. FC ບາງຄົນກະຢາກໃຫ້ແຕ່ງໂຕດູດີ ແຕ່ງນຸ່ງເຄື່ອງຊຸດດູດີເນາະ ແຕ່ວ່າທິບກະພະຍາຍາມທີ່ຈະດູແລໃຫ້ເຕັມທີ່ຕາມສະພາບ ຕາມສະພາບເດີພີ່ນ້ອງ ເພາະວ່າບາງຄັ້ງມັນກະບໍ່ສາມາດທີ່ຈະເຮັດງາມໄດ້. ຄືທິບຄິດວ່າການແຕ່ງໂຕ ຫຼືວ່າການແຕ່ງໜ້າ ມັນກະໄປຕາມສະພາບຂອງຄລິບ ຫຼືວ່າສະຖານະການ ຢ່າງເຊັ່ນ ຊິໃຫ້ທາປາກ ຂຽນຄິ້ວ ປັດມາຄາລາ ຂີດຕາ ທາບລັດອອນ ແລ້ວກະເຂົ້າປ່າຈັ່ງຊີ້ ມັນກະບໍ່ແມ່ນເນາະ ກະແຕ່ງພໍດີພໍງາມ. ສ່ວນເວລາທີ່ທິບໄປຮ່ວມງານຕ່າງໆ ກະຊິເຫັນເນາະວ່າທິບແຕ່ງໜ້າແຕ່ງໂຕຈັ່ງໃດ ອັນນີ້ກະໄປຕາມກາລະເທສະນະ. ທີ່ FC ໃຫ້ເປັນຄືໃຫ້ທິບງາມຢູ່ຕະຫຼອດເວລາ ທິບກະຄິດວ່າເຮັດບໍ່ໄດ້ຕາມທີ່ FC ຄາດຫວັງ ເພາະວ່າເວລາທີ່ເຮົາໄປໄຮ່ໄປສວນ ມັນຕາກແດດຕາກລົມ ມັນບໍ່ມີທາງຊິງາມໄດ້ຄືເກົ່າ. ບໍ່ແມ່ນແບບຊິຖືເຄື່ອງສຳອາງໃສ່ຖົງ ແລ້ວກະອອກ ແລ້ວກະມາເຕີມເລີຍຫັ້ນນະ. ທິບເຄີຍໄດ້ຍິນຕະຫຼອດ FC ບອກວ່າສ່ວນຫຼາຍຢູທູບເຟກ ເຮັດຄອນເທັນເອົາ ແຕ່ວ່າຄືຊ່ອງທິບນີ້ຮັບຮອງ 100 ເປີເຊັນເລີຍວ່າບໍ່ເຄີຍສ້າງສະຖານະການອີ່ຫຍັງຂຶ້ນມາ ມີແຕ່ວ່າຖ່າຍຕາມສະພາບຄວາມເປັນຈິງ. ຄືຢາກໃຫ້ FC ເຫັນວ່າເວລາທິບເຂົ້າສວນກະຈະເປັນອີກລຸກໜຶ່ງ ເວລາທິບໄປຮ່ວມງານສຳຄັນໆ ກະຈະເປັນອີກລຸກໜຶ່ງ ທີ່ມັນໄປຕາມກາລະເທສະນະພີ່ນ້ອງ. FC ພັດແບບແມ່ນຢູ່ວ່າຢາກເຫັນແບບເວລາເປີດຄລິບມາກະຢາກເຫັນງາມໆ ແຕ່ວ່າທິບຢາກໃຫ້ເຫັນແບບວ່າ ທິບກະຕ້ອງມີຕອນທິບງາມ ທິບບໍ່ງາມ ຕອນແຕ່ງໂຕດີໆ ແຕ່ງໂຕເປັນຊາວສວນ ເພາະວ່າຜ່ານມາ FC ເຫັນທິບແຕ່ໃນລຸກແບບ working woman ແມ່ນບໍ່ພີ່ນ້ອງ? ເປັນຜູ້ຍິງທີ່ແບບທຳງານກ່ຽວກັບງານສັງຄົມຕ່າງໆຫັ້ນນະ ຄືຫຼາຍຄົນກະຈຳພາບນັ້ນມາ ແລ້ວກະຫຼາຍຄົນກະຈຳພາບທີ່ແບບທີ່ໄປຕາມຫາຄົນມາແມ່ນບໍ່? ແຕ່ວ່າເວລາມາເຂົ້າສວນ ມັນກະຈະເປັນອີກລຸກໜຶ່ງທີ່ແບບແຕກຕ່າງກັນອອກໄປຫັ້ນນະ. ກະຢາກໃຫ້ FC ເຂົ້າໃຈເນາະວ່າການແຕ່ງໂຕ ຫຼືວ່າການແຕ່ງໜ້າ ມັນກະໄປຕາມສະພາບແວດລ້ອມ. ອັນນີ້ສຳລັບເລື່ອງການແຕ່ງໜ້າໃນມື້ນີ້ເດີພີ່ນ້ອງ. ອັນນີ້ກະແຕ່ງແລ້ວເດ້ນີ້ ມັນກະເລີ່ມຫຍັງເບິດແລ້ວ. ມື້ນີ້ທິບແຕ່ງໂຕວ່າທິບໄປວັດມາ ມື້ນີ້ເປັນວັນສິນ ຫຼືວ່າເປັນວັນພະໃຫຍ່ ເຊິ່ງວັນພະໃນມື້ນີ້ກະ 3 ປີຈະມີຄັ້ງໜຶ່ງເນາະ ທີ່ວ່າເປັນວັນພະໃຫຍ່ທີ່ເຂົາເອີ້ນວ່າອີ່ສັງ ທີ່ແບບມັນບໍ່ແມ່ນວັນເກົ່າຫັ້ນນະພີ່ນ້ອງ ປະມານນັ້ນເນາະ. ທິບກະບໍ່ຈື່ວ່າມັນເປັນວັນອີ່ຫຍັງມື້ນີ້ ກະໄດ້ລົງວັດ ເຊິ່ງມື້ນີ້ທີ່ທິບລົງວັດໄປນະພີ່ນ້ອງ ສ່ວນຫຼາຍທິບກະຈະເຫັນມີແຕ່ຜູ້ທີ່ວ່າສູງອາຍຸເປັນສັດສ່ວນຫຼາຍ ແລ້ວກໍມີເດັກນ້ອຍແດ່ ແຕ່ວ່າໄວກາງຄົນ ຢ່າງເຊັ່ນໄວທິບນີ້ ໄວທຳງານນີ້ ບໍ່ຄ່ອຍເຫັນພີ່ນ້ອງ. ປົກກະຕິຖ້າຢູ່ວັດ ເວລາລົງໃສ່ບາດຈັ່ງຊີ້ ກໍຈະມີຫຼາຍ ແຕ່ວ່າດຽວນີ້ກໍມີຫຼາຍຢູ່ພີ່ນ້ອງ ແຕ່ວ່າຖ້າທຽບໃສ່ແຕ່ກ່ອນນະ ມັນກໍຈະແຕກຕ່າງກັນລົງໄປເລື້ອຍໆ. ເນື່ອງຈາກຫຍັງ? ເນື່ອງຈາກວ່າຄົນໄວແຮງງານຈັ່ງຊີ້ ເພິ່ນຈະໄປທຳງານຢູ່ຕ່າງປະເທດໝົດ ກໍຈະມີທຳງານຢູ່ປະເທດໄທແດ່ ເກົາຫຼີແດ່ ແລ້ວກໍຍີ່ປຸ່ນແດ່ ແລ້ວກໍອິດສະຣາເອວແດ່ ທີ່ເຂົາເຈົ້າໄປທຳງານຊະສ່ວນໃຫຍ່ເນາະ. ກໍເລີຍບໍ່ຄ່ອຍເຫັນໄວສ່ຳທິບ ຫຼືວ່າໄວລຸ້ນຫັ້ນຈະບໍ່ຄ່ອຍມີເລີຍພີ່ນ້ອງ. ຂະໜາດມື້ກ່ອນນີ້ທິບໄປເລາະຕັດເຄື່ອງກໍບໍ່ມີ ຄົນທີ່ທິບເຄີຍໄປຕັດເສື້ອນຳຫັ້ນນະ ເຂົາໄປທຳງານຢູ່ໄທແລ້ວ ໄປເປັນປີເລີຍ ເຫັນບໍ່ພີ່ນ້ອງ? ຫາບ່ອນຕັດເສື້ອກໍຍາກ ມີຢູ່ບ່ອນດຽວ. ມື້ກ່ອນນີ້ທິບໄປຫັ້ນນະ ຕັດເສື້ອຕຽມຊິລົງໄປຮ່ວມງານຢູ່ຝັ່ງໄທ. ສຳລັບ ເລື່ອງທີ່ທິບຈະມານຳສະເໜີໃນມື້ນີ້ ກະຈະມາເວົ້າໃນເລື່ອງຂອງຄົນທີ່ວ່າ ນັກຮຽນສ່ວນຫຼາຍນະ ເພິ່ນກໍຈະອອກໂຮງຮຽນແລ້ວກໍໄປທຳງານ. ຄົນທີ່ວ່າສຶກສາຮ່ຳຮຽນສ່ວນຫຼາຍຕອນນີ້ກໍຈະມີໜ້ອຍເນາະ. ເປັນຫຍັງທິບຈຶ່ງເອົາເລື່ອງນີ້ມານຳສະເໜີ? ເພາະວ່າເປັນເລື່ອງໃກ້ໂຕ ແລະ ອີກຢ່າງກໍທິບກໍເຮັດໃນເລື່ອງຂອງການສົ່ງເສີມການເຂົ້າໂຮງຮຽນ ຊ່ວຍບູລະນະຮັກສາໂຮງຮຽນ ສ້າງໂຮງຮຽນໃຫ້ພີ່ນ້ອງ. ແຕ່ວ່າເຫັນຂ່າວທີ່ວ່ານ້ອງໆອອກໄປທຳງານຫຼາຍກວ່າທີ່ຮຽນມາ ກໍຖືວ່າເປັນສິ່ງທີ່ແບບ ຊິວ່າຈັ່ງໃດພີ່ນ້ອງ ຕົກໃຈກໍບໍ່ແມ່ນ ດີໃຈກໍບໍ່ແມ່ນຫັ້ນນະ. ມັນຄືມັນເປັນສະພາວະທີ່ຈຳຍອມ ຈຳເປັນຂອງຄົນທີ່ບໍ່ມີທາງເລືອກເນາະ. ໃຜໆກໍຢາກມີຄວາມຮູ້ ໃຜໆກໍຢາກທຳງານຢູ່ບ້ານເກີດເມືອງນອນຂອງຕົວເອງ ບໍ່ຢາກຈາກ ແຕ່ວ່າດ້ວຍປາກທ້ອງ ຊີວິດ ຄອບຄົວ ພາລະໜ້າທີ່ທີ່ຕ້ອງຮັບຜິດຊອບ ຫຼາຍຄົນກໍເລີຍເລືອກທີ່ຈະອອກໂຮງຮຽນໄປທຳງານ. ໃນມຸມມອງມື້ນີ້ກໍຢາກໃຫ້ພີ່ນ້ອງໄປເບິ່ງເນາະ ຊ່ອງນີ້ກໍຖືວ່າຊ່ອງສ້າງຝັນໃຫ້ນ້ອງ ກະເປັນຊ່ອງທີ່ໜ້າສົນໃຈ. ຖ້າທ່ານໃດຢາກເຂົ້າໄປເບິ່ງກໍສາມາດເຂົ້າໄປເບິ່ງໄດ້ເນາະ ຊື່ເປັນພາສາລາວ. ດຽວຖ້າພ້ອມແລ້ວ ເຮົາໄປຟັງພ້ອມໆກັນເລີຍ. ເປັນຫຍັງນັກຮຽນຮຽນຈົບມາຄືຫາວຽກບໍ່ໄດ້? ມີບັນຫາເລື່ອງການສຶກສາ. ເປັນຫຍັງຄືວ່າແນວນັ້ນ? ສາເຫດເພາະປັດຈຸບັນນີ້ໃບປະກາດການສຶກສາບໍ່ມີຄຸນຄ່າອີ່ສັງ. ຈົບປະລິນຍາຕີນະປັດຈຸບັນນີ້ ຈົບມາດຽວນີ້ກະສ່ວນຫຼາຍເຮົາບໍ່ໄດ້ຖາມ, ຖ້າຖາມໄປກະມັນໃຊ້ວຽກບໍ່ໄດ້. ການຮຽນຂອງເຂົາແມ່ນປາຍບິກກັບໃຊ້ເງິນສ່ວນຫຼາຍເນາະ. ເກັ່ງກໍມີສ່ວນ ແຕ່ວ່າຂ້ອຍວ່າເປີເຊັນໜ້ອຍຫຼາຍ. ເຫດນີ້ຈຶ່ງເຮັດໃຫ້ຜູ້ຮຽນຈົບກັບຜູ້ຮຽນບໍ່ຈົບບໍ່ມີຄວາມແຕກຕ່າງຫຍັງເລີຍ. ຈົບມັດທະຍົມ ຈົບມະຫາໄລ ໄປເຮັດວຽກ, ພວກຈົບ ປ.5 ໃບປະກາດລາຄາເງິນເດືອນຫັ້ນ ອາດຊິພວກ ປ.5 ໄດ້ດີກວ່າ ເພາະໝໍນີ້ມັນເອົາປະສົບການໃນການເຮັດ. ແຕ່ບໍ່ເກັ່ງ ເຂົາເຮັດໜ້າດຽວ. ພໍຈົບປະຖົມມັນເຮັດສວນ ກາຟົງກາເຟ ໝາກໝອກໝາກໄມ້ ອັນນີ້ມັນໄດ້ເງິນຫຼາຍເລີຍ. ໝໍມະຫາໄລ ອອກຈົບມາໄປຫາວຽກເຮັດບໍ່ໄດ້ ວ່າຊິໄປຫາເຮັດວຽກບ່ອນເງິນເດືອນສູງໆ ຫຼືບ່ອນດີໆ ບໍ່ມີວຽກເຮັດ. ກັບມາມາຢູ່ກັບນ້ອງ ເລີຍປຽບທຽບພໍ່ແມ່ວ່າ ເອົາໃຜ ໝໍໄປຈົບນີ້ເສຍເງິນບັກຫຼາຍໆ ກັບໝໍນີ້ບໍ່ຈົບ. ເມື່ອມີການປຽບທຽບແນວນັ້ນ ຫຼາຍຄົນກໍເລີຍເຂົ້າໃຈຜິດວ່າອອກໂຮງຮຽນດີກວ່າ. ແລ້ວແບບນີ້ມັນຈະເສຍຫາຍຫຍັງບໍ່? ຖ້າເວົ້າເລື່ອງດີກໍດີ ເລື່ອງເສຍກໍເສຍ. ພໍຈົບ ປ.5 ນີ້ເປັນຈັ່ງໃດ? ຈົບ ປ.5 ປຸບ ພໍ່ແມ່ໃຫ້ໄປເຮັດສວນເຮັດນາ ເຮັດວຽກຢູ່ຫັ້ນແຫຼະ. ຄືບັກຊອງນີ້ປູກກາເຟກໍປູກເສຍຫຍ້າແລ້ວ ກິນກໍປະຢັດ ບໍ່ຮູ້ຫຍັງແລ້ວ ມີແຕ່ໄປເຮັດສວນເຮັດໄຮ່ຢ່າງດຽວ. ບັດນີ້ພວກຈົບປະລິນຍາຕີມາ ທີ່ວ່າຈົບດ້ວຍປາຍບິກຂອງຄົນອື່ນ ບໍ່ແມ່ນຄວາມຮູ້ເຮົາ. ຈົບມາປຸບ ເຈົ້າໄປສະໝັກວຽກຢູ່ໃສ ເຂົາຖາມໄປຖາມມາ ຖ້າວ່າເຈົ້າບໍ່ເກັ່ງ ຮຽນພໍແຕ່ຂໍໄດ້ໃບປະກາດ ແຕ່ວ່າເຮັດຫຍັງກໍຍັງຍາກ ບໍ່ໄດ້ ເຮົາບໍ່ຈ້າງ. ບໍ່ແມ່ນວ່າຢາກໄລ່ອອກ ເພາະວ່າເຈົ້າບໍ່ໄດ້ຮຽນອີ່ຫຼີອະຫຼໍ. ນະປັດຈຸບັນນີ້ນັກຮຽນເຮົາຈົບນີ້ ຖາມໄປໂລດ ຈົບປະລິນຍາຕີ ຈົບມັດທະຍົມ ຈົບຫຍັງນີ້ ຈະບໍ່ຄ່ອຍໄດ້ມີຄວາມຮູ້ຫຍັງ. ຄືວ່າເປັນຜູ້ຈັດການເນາະ ສົມມຸດຮ້ານເຮົາບ່ອນນີ້ບ່ອນນັ້ນ 5 ລ້ານ 7 ລ້ານ 10 ລ້ານ 10 ປາຍລ້ານກໍໜ້າຊິໄດ້. ແລ້ວສະຖານະການນັກຮຽນອອກໂຮງຮຽນປັດຈຸບັນເປັນແນວໃດ? ຄ່າວໆ ລູກສາວໄປຮຽນເນາະ ຮຽນຢູ່ ມ.3 ມີຫ້າຫ້ອງ ຂຶ້ນ ມ.4 ຍັງເຫຼືອຢູ່ສາມຫ້ອງ ຈາກສາມຫ້ອງ ຮຽນບາດມື້ຊິເສັງນີ້ເຫຼືອຢູ່ສອງຫ້ອງ. ສະຖານະການຢູ່ມະຫາວິທະຍາໄລເດເປັນແນວໃດ? ປີທຳອິດຄົນເຂົ້າມາຮຽນຄ່ອນຂ້າງຈະຫຼາຍ ບ່ອນນັ່ງມັນເກືອບຈະບໍ່ພໍ. ຂຶ້ນມາປີ 2 ກໍຄົນເລີ່ມອອກ. ຕາມທີ່ສັງເກດສ່ວນຫຼາຍກໍຈະເປັນ ໜຶ່ງ ກໍຄືເລືອກສາຍຮຽນຜິດ ແລ້ວກໍອອກໄປຮຽນບ່ອນອື່ນ. ສອງ ກໍຈະເປັນພໍ່ແມ່ບັງຄັບມາຮຽນ ບໍ່ມັກສາຍທີ່ຕົວເອງຮຽນ. ແລະ ອັນທີສາມ ກໍໜ້າຈະແມ່ນອອກໄປເຮັດວຽກ ເພາະວ່າຮູ້ສຶກວ່າຮຽນໄປແລ້ວກໍບໍ່ຄ່ອຍຈະເຂົ້າໃຈຫັ້ນນະ ຮຽນກໍບໍ່ເຂົ້າໃຈ ແລ້ວກໍອອກໄປຫາເງິນດີກວ່າ. ແລກໆເລີຍ ຄົນທີ່ມາສະໝັກຮຽນກໍຈະ 80-90 ດົນໆໄປ ບັດຈົບແທ້ໆມາກໍປະມານ 60. ລຸ້ນຖັດມານີ້ໜ້າຈະປະມານ 30 ປາຍຄົນທີ່ເຂົ້າມາຕອນແລກໆໄດ໋. ຕອນນີ້ແມ່ນນ້ອງກໍບໍ່ຮູ້ຄືກັນວ່າຍັງເຫຼືອຈັກຄົນ. ຕອນນັ້ນຮຽນແມ່ນຖືກໂຄວິດໄດ໋ ບາງຄົນກໍອອກຍ້ອນໂຄວິດ. ຕອນລຸ້ນນ້ອງວ່າອອກຫຼາຍຄົນແລ້ວ ລຸ້ນຕໍ່ມາແຮ່ງໜັກໄປກວ່ານັ້ນ ແຮ່ງອອກຫຼາຍກວ່ານັ້ນ. ຕໍ່ໄປນີ້ກໍແຮ່ງຊິອອກຫຼາຍກວ່ານັ້ນ ກໍບໍ່ເຂົ້າໃຈຄືກັນວ່າເປັນຫຍັງ. ຢາກເຮັດວຽກ ຢາກຫາເງິນ. ຖ້າໃຫ້ເວົ້າແບບໄວລຸ້ນເລີຍນະ ເຂົາເຈົ້າບໍ່ຢາກສົນໃຈການສຶກສາແລ້ວ ເຂົາວ່າມັນບໍ່ໜ້າສົນໃຈຫັ້ນນະ ອອກໄປເຮັດວຽກຫາເງິນດີກວ່າ. ຖ້າສະຖານະການຫາກເປັນແນວນີ້ຕໍ່ໄປ ແລ້ວມັນຈະສົ່ງຜົນກະທົບຫຍັງແດ່ຕໍ່ການດຳລົງຊີວິດຂອງປະຊາຊົນ ໂດຍສະເພາະແມ່ນຊາວກະສິກອນ? ຖ້າວ່າເຮົາແນມເບິ່ງການພັດທະນານີ້ ຖ້າບໍ່ມີການສຶກສານີ້ກໍລຳບາກ ເພາະວ່າດິນດອນຕອນຫຍ້າປັດຈຸບັນພວກເຮົາບໍ່ມີຄວາມຮູ້. ເຮົາເຮັດຢູ່ພໍໄດ້ເງິນ ຈາກຄົນຂາດຄວາມຮູ້ຄວາມສາມາດ ເຕັກນິກວິທະຍາສາດໃນການເຮັດສວນເຮັດໄຮ່ ມາເຮັດແບບບ້ານ ແຕ່ບ້ານເຮົາດິນມັນຍັງຫຼາຍແດ່ ພໍ່ແມ່ໃຫ້ຜູ້ໜຶ່ງ 2-3 ເຮັກຕາກໍປູກຂາຍໄປ ມັນກໍວ່າໄດ້ເງິນຫຼາຍແດ່ແຫຼະ. ແຕ່ວ່າຕໍ່ໄປໝໍນີ້ກໍຊິໄດ້ຂາຍດິນ ຂາຍດິນອອກແບ່ງໃຫ້ລູກ ໃຫ້ລູກ. ໝໍນີ້ມີດິນ 3 ເຮັກຕາ ຖ້າມີລູກກໍສາມຄົນ ຄົນລະເຮັກຕາ. ລູກມັນບໍ່ໄດ້ຮຽນ ຄົນລະເຮັກຕາ ມັນຊິບໍ່ໄດ້ຄືພໍ່ມັນ. ຖ້າມັນມີຫຼານມາອີກ ຊິແບ່ງກັນອີກ 3 ເຮັກຕາຢູ່ເກົ້າຄົນ ມັນຊິໝົດ ໝົດ ໝົດ. ແນມເບິ່ງຂາດການສຶກສານີ້ມີແຕ່ຂາຍດິນ ນະ ປັດຈຸບັນນີ້ກໍຂາຍຫຼາຍ. ບັດນີ້ເຮົາຮູ້ແລ້ວວ່າມາຈາກການສຶກສາ ແລ້ວຕົ້ນປາຍສາເຫດຂອງມັນແທ້ໆ ແມ່ນມາຈາກໃສ? ເຮົາກໍເຄີຍຖາມອາຈານຢູ່ມັດທະຍົມ ອາຈານ ຫານເລກສອງໂຕນີ້ບໍ່ໄດ້ກໍຍັງຂຶ້ນມັດທະຍົມ ຂຶ້ນມັດທະຍົມກໍບໍ່ໄດ້ ຕໍ່ໆ ເລີຍຖາມວ່າສາເຫດຍ້ອນຫຍັງ? ຍ້ອນລະບົບປະຖົມເຮົາ. ຖ້າປະຖົມນີ້ແມ່ນຈຸດເລີ່ມຕົ້ນ ມັນຕ້ອງຂຽນໄດ້ທຸກຢ່າງ ເກັ່ງທຸກຢ່າງ ຕ້ອງຂຽນໄດ້ຕົວພື້ນຖານໂຄງລ່າງເຮົາ ຕ້ອງຂຽນ ຕ້ອງອ່ານເລກຫານສອງໂຕ ພູມສາດ ປະຫວັດສາດ ເຮົາຕ້ອງຮູ້. ຄື ນະ ປັດຈຸບັນ ຖ້າວ່າຈະໄປຖາມຢູ່ມະຫາໄລເຮົາ ພວກສາຍພູມສາດ ວິທະຍາສາດ ຫຼືຫຍັງ ມີໃຜໄປຮຽນບໍ່? ເພາະວ່າປະຖົມຈະບໍ່ຮູ້ ຈະບໍ່ມີຄວາມຮັກຂອງມັນ. ສະນັ້ນເຮົາຄິດວ່າຫຼັກໆ ເນັ້ນກັບມາຄືນ ດຽວນີ້ມັນຈະຟ້າວໝົດແຫຼະ ເພາະວ່າພື້ນຖານຈະປະຖົມບໍ່ໄດ້ເດ້ ແຕ່ວ່າຕ້ອງບືນຂຶ້ນໃຫ້ມັນຈົບມະຫາໄລ. ການຈົບປະຖົມນີ້ ລູກຫຼານເຮົາປັດຈຸບັນນີ້ຄືວ່າແຫຼະ ຂຽນໜັງສື ຕົວອັກສອນກໍບໍ່ທັນສຸດ ພູມສາດຍັງບໍ່ຮູ້ ຫານເລກສອງໂຕບໍ່ໄດ້ ມັກສົ່ງຂຶ້ນມັດທະຍົມ. ອາຈານຢູ່ມັດທະຍົມ ວ່າເຮັດຈັ່ງໃດ ໄດ້ນີ້ຂ້ອຍກໍຕໍ່ມັດທະຍົມ ກໍຈັ່ງໃດກໍ 99 ເພິ່ນກໍໃຫ້ຂຶ້ນຕໍ່. ຫຼັງຈາກຈົບມັດທະຍົມປຸບ ສົ່ງມະຫາໄລ ມະຫາໄລກໍຈຳເປັນຕ້ອງຮັບຕໍ່ ເພາະວ່າເຈົ້າສົ່ງມາເດ້ ສົ່ງໄມ້ຕໍ່ຫັ້ນນະ. ວັດຖຸດິບຈາກປະຖົມບໍ່ດີ ສົ່ງໄປຫາມັດທະຍົມ ມັດທະຍົມກໍຮັບຕົ້ນໄມ້ທີ່ມີມອດມີແມງ ຂຶ້ນໄປພຸ້ນກໍຈຳເປັນແລ້ວ ຊິໄປແກະສະຫຼັກ ກໍແກະໄປຕາມນັ້ນແຫຼະ ຂອງມັນບໍ່ໄດ້ໂຕສົມບູນ. ແລ້ວບັນຫານັກຮຽນຮຽນອ່ອນນີ້ ສາເຫດມາຈາກໃສ? ຕາມຂໍ້ມູນຫັ້ນ ແມ່ນຢູ່ບ້ານເຮົານີ້ ໃຫ້ນັກຮຽນນີ້ຕ້ອງໄດ້ໃຫ້ມັນຂຶ້ນຫ້ອງ 99 ເປີເຊັນ ພິການໄປໂຮງຮຽນບໍ່ໄດ້ ຕິດຄຸກຕິດເບີໄປໂຮງຮຽນບໍ່ໄດ້ ບໍ່ໄດ້ຮຽນໝົດປີ ກະຕ້ອງຍັງໄດ້ມີຊື່ຂຶ້ນຫ້ອງຄືເກົ່າ. ອັນນີ້ບໍ່ໄດ້ເບິ່ງບົດຮຽນ ບໍ່ໄປໂຮງຮຽນກໍຍັງໄດ້ຂຶ້ນຫ້ອງ. ບັດນີ້ຄົນທີ່ເກັ່ງໆກໍບໍ່ຕ້ອງຮຽນ ເຈົ້ານີ້ຮຽນເກັ່ງຂະໜາດ ແຕ່ຂ້ອຍບໍ່ຕ້ອງໄປຮຽນ ບໍ່ໄດ້ໄປຮຽນ ເວລາທ້າຍເດືອນມາ ຂ້ອຍກໍຂຶ້ນຫ້ອງ ເຈົ້າກໍຂຶ້ນຫ້ອງ. ເພາະເດັກນ້ອຍປະຖົມບໍ່ໄດ້ຄິດເປັນຄືຜູ້ໃຫຍ່ເດ້ ຂ້ອຍຈະໄປຮຽນເຮັດຫຍັງ ເຂົາກໍບໍ່ໄດ້ຮຽນນະ ບອກກັບພໍ່ກັບແມ່ບໍ່ຮຽນ ຂ້ອຍກໍຂຶ້ນຫ້ອງ. ຂ້ອຍກັບເຈົ້າກໍເລີຍຂຶ້ນຫ້ອງນຳກັນ ທີ່ບໍ່ຕ້ອງຮຽນ ເພາະບໍ່ຕ້ອງສູ້ຊົນ ບໍ່ຕ້ອງແຂ່ງຂັນ ມັນກໍໄດ້ຂຶ້ນຫ້ອງຄືກັນ. ຖ້າພວກເຮົາຫາກຍັງຮັກສາລະບົບນີ້ຕໍ່ໄປ ມັນຈະເກີດຫຍັງຂຶ້ນ? ຖ້າຍັງເອົາລະບົບຄືປັດຈຸບັນນີ້ວ່າກວດລຽບ 99 ເປີເຊັນໃຫ້ຂຶ້ນໝົດ ບໍ່ມີການແຂ່ງຂັນຢູ່ໃນໂຮງຮ່ຳໂຮງຮຽນ ແລ້ວກໍຊິໄປແຂ່ງເຮັດຫຍັງແບບນັກກິລາ ຊິເອົາເຮັດຫຍັງຫຼຽນ ເອົານັກຮຽນ 10 ຄົນໄດ້ໄປພຸ້ນກໍໄດ້ຫຼຽນໝົດ ແລ້ວຂ້ອຍຊິໄປແຂ່ງເຮັດຫຍັງໃຫ້ມັນເມື່ອຍ ຊິໄປຝຶກອີ່ຫຍັງ? ນັກກິລານີ້ທັງໝົດ 10 ຄົນໄດ້ການຝຶກ ໄດ້ການສູ້ ໄດ້ການທີ່ວ່າແຂ່ງຂັນ ເຂົາເກັ່ງໝົດໄດ້ 10 ຄົນ ແຕ່ຈະມີຄົນໜຶ່ງເກັ່ງສຸດ ຫຼື ສອງ ສາມ ແຕ່ຊຸມອື່ນນີ້ຍັງເກັ່ງຄືເກົ່າ. ສົມມຸດເຮົາໝໍນີ້ໄປແລ້ວປຸບ ໝໍທີສອງ ທີສາມ ຫາລາຍຂຶ້ນມາຢູ່ຈຸດໜຶ່ງອີກເດ້ ເພາະມັນກໍໄດ້ຝຶກມາເລີຍເດ້. ພວກລູກສິດເຮົາຈົນໄດ້ທີມຊາດ ກໍເກັ່ງ ດຽວນີ້ໄປຢູ່ນຳມັນ ມັນເກັ່ງກວ່າເຮົາອີກ ລູກສິດໃດ໋. ໃນນາມນັກທຸລະກິດ ຖ້າຢາກແກ້ໄຂບັນຫານີ້ໄດ້ ທ່ານຄິດວ່າເຮົາຄວນເລີ່ມຕົ້ນຈາກໃສ? ຄວາມຄິດແບບເຮົາເປັນນັກທຸລະກິດ ມັນຕ້ອງຮື້ລະບົບ ເອົາພື້ນຖານກ່ອນ ຕົວເກົ່າຕ້ອງປະ. ຮື້ກໍຄືວ່າເຮົາເຫັນແລ້ວ ເຮົາປູກກາເຟຕົ້ນນີ້ ຍົງໆ ເຢງໆ ຫ່າງໆ ເຫີນໆ ຕົ້ນນ້ອຍຕົ້ນໃຫຍ່ ມາຍຸມາຍະຫັ້ນນະ ແລະເຮົາຍັງຮັກສາມັນຢູ່ເດ້. ຕົ້ນໃຫຍ່ນີ້ມັນກໍຊິໃຫຍ່ ຕົ້ນນ້ອຍກໍນ້ອຍ ຕົ້ນແມງກໍແມງ ສຸດທ້າຍໃນການບຳລຸງຮັກສາມັນບໍ່ສະເໝີກັນ. ຖ້າເຈົ້າບໍ່ກ້າຮື້ສວນຕົວເກົ່ານີ້ ຫາເກັບກິນຢູ່ຫັ້ນແຫຼະ ໄດ້ສ່ຳນັ້ນແຫຼະ ໂຕມີແມງກໍຫຼົ່ນໄປ. ສະນັ້ນຄືຢູ່ບ້ານເຮົາ ຖ້າເຮັດລະບົບຊາວສວນນີ້ແມ່ນເຮົາຕ້ອງໄຖອອກໝົດກາເຟຊຸມນີ້ ປັບດິນໃໝ່ ໃສ່ຝຸ່ນໃສ່ຝຸ່ຍ ໂຕມີບົ້ງມີແມງຈູດໝົດ ເພື່ອຊິປັບປຸງ ແລະເຮັດໃໝ່ ແລ້ວກໍຕົ້ນນ້ອຍກໍນ້ອຍ ນ້ອຍເປັນແຖວໄປ ໃສ່ລະບົບນ້ຳລະບົບຫຍັງ ແຕ່ວ່າໃຫ້ມີຄຸນນະພາບກວ່າເກົ່າ ແລ້ວເອົາລະບົບມາໃສ່. ໂຕ 2-3 ເຮັກຕານີ້ຄຸນນະພາບຫຼາຍກວ່າ 5 ເຮັກຕາ. ທ່ານມີຂໍ້ສະເໜີຫຍັງກັບພາກສ່ວນທີ່ກ່ຽວຂ້ອງ? ຢາກໃຫ້ທາງຜູ້ທີ່ກ່ຽວຂ້ອງ ເອົາຕັ້ງແຕ່ອະນຸບານປະຖົມນີ້ໜັກໆ ເນັ້ນໃໝ່ ຕ້ອງຊຸດໃໝ່ໃຫ້ມັນໄດ້ຢ່າງໜ້ອຍກໍສ່ຳ 70 ເປີເຊັນຂອງໂຮງຮຽນເອກະຊົນຊະ ຄັດເຂົ້າມາໃຫ້ມັນໄດ້ອີ່ຫຼີອີ່ຫຼໍ. ຖ້າວ່າອາຈານບໍ່ໃຫ້ໄດ້ 99 ອາຈານເປັນອ່ອນ ອາຈານຊິບີບ ບີບ ບີບຫຼາຍກໍຄືເກົ່າ ຈັ່ງໃດຂ້ອຍກໍຕ້ອງໃຫ້ຂຶ້ນ 99. ສົມມຸດປີຊິມານີ້ ພວກເຮົາຄູປະຖົມຫຼືຫຍັງເລັ່ງຂຶ້ນມາວ່າເຮົາຊິສ້າງເມັດພັນໂຕນີ້ຂຶ້ນມາໃຫ້ມັດທະຍົມເກັ່ງຂຶ້ນ ເພື່ອໃຫ້ມັນແຂງຂຶ້ນ ແລະເພື່ອໃຫ້ອາຈານຢູ່ມັດທະຍົມຮັກ ອາຈານຢູ່ມະຫາໄລກໍ ຫ້ວຍ ໄດ້ສອນຄົນເກັ່ງໆຈາກມະຫາໄລກໍສອນງ່າຍຂຶ້ນໄປອີກເດ້. ຖ້າໃຊ້ລະບົບນັ້ນຈະຕ້ອງມີຜູ້ຂຶ້ນຫ້ອງ ແລະຜູ້ເສັງຕົກຫ້ອງ. ບັນຫາກໍຄືບໍ່ມີໃຜຢາກເສັງຕົກ. ທ່ານຄິດວ່າແນວໃດ? ໂຕລະບົບສຶກສານີ້ເນາະ ການຕົກມັນບໍ່ໄດ້ຊ້າ ຢູ່ຫ້ອງເຮົາຕ້ອງໄດ້ຮຽນ. ຂ້ອຍເຄີຍຕົກຫ້ອງຢູ່ ປ.2 ຮອດ 2-3 ປີ ແຕ່ກີ້ບໍ່ເຄີຍໄດ້ຂຶ້ນຫ້ອງ ກໍບໍ່ໄດ້ອີ່ຫຼີເດ້. ກໍຈຶ່ງວ່າສູ້ ຂະໜາດວ່າລຸ້ນເຮົາເດ້ ຖ້າວ່າລຸ້ນພໍ່ລຸ້ນແມ່ເຮົາກໍວ່າແຮງໜັກ ໃຊ້ຕະກຽງອ່ານ. ແຕ່ກີ້ຈົບມັດທະຍົມມັນກໍສ່ຳປະລິນຍາໂທ ບໍ່ຈັກເທົ່າປັດຈຸບັນນີ້. ເຮົາຮຽນທີ 1 ທີ 2 ສົມມຸດເຮົາຕົກທີ 6 ທີ 7 ນີ້ ເຮົາກໍຕ້ອງບືນຂຶ້ນໄປ. ພວກທີ 9 ທີ 10 ມັນຕ້ອງບືນຂຶ້ນໄປທີ 5 ທີ 6. ແຕ່ກີ້ຕ້ອງຮຽນອີ່ຫຼີຫຼໍເດ້. ແຕ່ກີ້ເຮົາຮຽນຫ້ອງໜຶ່ງ 30-40 ຄົນ ແຫຍ່ກັນຈັ່ງຊີ້ແຫຼະ. ແມ່ນ ຕື່ນເຊົ້າມາຕ້ອງໄປອ່ານໜັງສື. ດຽວນີ້ນຶກວ່າໂທລະສັບຢ່າງດຽວ ເບິ່ງໜັງສະປອຍ ເບິ່ງນີ້ເບິ່ງນັ້ນ ເບິ່ງຂ່າວຫຼາຍກວ່າໝູ່. ບັນດາທ່ານທີ່ເຄົາລົບ, ເດັກນ້ອຍນັກຮຽນຄືຜູ້ທີ່ຍັງປອດຂາວສະອາດ, ປຽບເໝືອນດັ່ງເຈ້ຍຂາວ. ຖ້າພວກເຮົາຫາກແຕ້ມຫຍັງລົງໄປ, ຝຶກຊ້ອມຫຍັງໃຫ້ເຂົາເຈົ້າ, ເຂົາເຈົ້າກໍຈະຮັບ ແລະ ສະແດງອອກມາແນວນັ້ນ. ໃບປະກາສະນີຍະບັດຊັ້ນປະຖົມ ຄືປີ້ເຂົ້າຮ່ວມການແຂ່ງຂັນໃບທຳອິດຂອງນັກຮຽນຜູ້ທີ່ເປັນລູກຫຼານເຮົາ, ຄືແສງໄຟເຍືອງທາງໃຫ້ເຂົາເຈົ້າໄດ້ມີໂອກາດໄປຝຶກຝົນຕໍ່ໃນຊັ້ນມັດທະຍົມສຶກສາຊັ້ນສູງ ແລະ ຊັ້ນປະລິນຍາຕ່າງໆ ກ່ອນທີ່ເຂົາເຈົ້າຈະອອກມາແຂ່ງຂັນກັບຊີວິດຕົວຈິງ ໃນຍຸກແຫ່ງການແຂ່ງຂັນສູງ ໂດຍທີ່ບໍ່ເຄີຍມີມາກ່ອນ. ຖ້ານັກຮຽນຫາກບໍ່ໄດ້ຮັບການຝຶກຝົນໃນລະບົບການສຶກສາທີ່ເຄັ່ງຄັດ, ກໍບໍ່ຕ່າງຫຍັງກັບການໃຫ້ເຂົາເຈົ້າໄປແຂ່ງຂັນກິລາໂອລິມປິກ ໂດຍບໍ່ໄດ້ຮັບການຝຶກຝົນຢ່າງຈິງຈັງມາກ່ອນ. ໂອກາດທີ່ເຂົາເຈົ້າຈະຊະນະຖືວ່າເປັນໄປໄດ້ຍາກ. ຂະໜາດປີ້ເຂົ້າສະໜາມແຂ່ງກໍຍາກທີ່ຈະໄດ້ຄອງ. ບູຮານເພິ່ນກ່າວວ່າ, ບ່ອນໃດມີຄວາມກົດດັນ, ບ່ອນນັ້ນມີການພັດທະນາ. ເດັກນ້ອຍອະນຸບານ ຜູ້ທີ່ຍັງໄຮ້ດຽງສາ, ຍັງບໍ່ທັນຮູ້ຫຍັງ, ໃຫ້ເຂົາເຈົ້າຫຼິ້ນໄປຮຽນໄປ, ບໍ່ທັນມີຄວາມກົດດັນ, ຖືວ່າເໝາະສົມແລ້ວ. ແຕ່ສຳລັບເດັກນ້ອຍນັກຮຽນປະຖົມ, ມັດທະຍົມ, ຜູ້ທີ່ມີຄວາມຮູ້ແດ່ແລ້ວ, ການຕັ້ງມາດຕະຖານໃຫ້ເຂົາເຈົ້າໄດ້ຮັບການຝຶກຝົນ ແລະ ຮັບຄວາມກົດດັນລະດັບໃດໜຶ່ງ ຖືວ່າມີຄວາມເໝາະສົມ, ເພື່ອເຂົາເຈົ້າຈະໄດ້ກຽມພ້ອມສະສົມຄວາມເຂັ້ມແຂງພຽງພໍ ທີ່ຈະໄປຕໍ່ໃນເສັ້ນທາງເດີນແຫ່ງຊີວິດ ທີ່ເຕັມໄປດ້ວຍອຸປະສັກ ແລະ ຄວາມກົດດັນຈາກການແຂ່ງຂັນໃນທຸກຮູບແບບໃນໂລກປັດຈຸບັນ ແລະ ໃນອະນາຄົດ. ຂ້າພະເຈົ້າຄິດວ່າຮອດຍາມແລ້ວທີ່ພວກເຮົາທຸກພາກສ່ວນຕ້ອງໄດ້ຮ່ວມແຮງຮ່ວມໃຈກັນ ຄົ້ນຄິດ ແລະ ຫາທາງແກ້ໄຂລະບົບການສຶກສາຢູ່ປະເທດເຮົາຢ່າງເອົາຈິງເອົາຈັງ ເພື່ອອະນາຄົດຂອງລູກຫຼານພວກເຮົາ ຜູ້ທີ່ຈະສືບທອດທຸກໆພາລະກິດຂອງຊາດຕໍ່ໆໄປ. ນີ້ກໍເປັນສາລະຄວາມຮູ້ດີໆ ຄລິບດີໆ ທີ່ທີບຢາກນຳມາສະເໜີໃນມື້ນີ້. ກໍຕ້ອງຂອບໃຈຫຼາຍ ຊ່ອງສ້າງຝັນໃຫ້ນ້ອງເນາະ ສອງອ້າຍທີ່ວ່າເພິ່ນໄດ້ລົມກັນ ໄດ້ເວົ້າກັນ ກໍຖືວ່າເປັນສາລະຄວາມຮູ້ດີໆ. ພີ່ນ້ອງໄດ້ມີຄວາມຄິດເຫັນຈັ່ງໃດກ່ຽວກັບຄລິບນີ້ ຫຼືວ່າສາລະຄວາມຮູ້ດີໆແບບນີ້ ມາແລກປ່ຽນກັນໄດ້ເດີພີ່ນ້ອງ. ດຽວທີບຊິລໍອ່ານ. ເຈີກັນໃໝ່ໃນຄລິບຕໍ່ໄປເດີ. ສະບາຍດີ.